ເລື່ອງເລົ່າວັດຕາຟັກ. ຄຳວ່າວັດຕາຟັກ ມັນມີທີ່ມາທີ່ໄປ ກໍຄືຈຸດເລີ່ມຕົ້ນຊາວຕ່າງຊາດມາທ່ຽວທີ່ປະເທດລາວ ແຕ່ບໍ່ຮູ້ພາສາລາວ ຈຸດໆໆ ມີຄົນແປພາສາໄປດ້ວຍ ກໍໄດ້ໄປທ່ຽວເລື້ອຍໆ ແລ້ວກໍໄປເຫັນສິ່ງກໍ່ສ້າງທີ່ງົດງາມ ແລ້ວກໍມີພະພຸດທະຮູບປັ້ນຢູ່ຂ້າງໃນ ແລະ ຂ້າງນອກ ມີຄົນກາບໄຫວ້. ຄົນຕ່າງຊາດກໍສົງໄສ ແລ້ວກໍຖາມໄປວ່າ ສິ່ງທີ່ເຫັນນີ້ຄົນລາວເອີ້ນວ່າຫຍັງ? ຄົນແປພາສາກໍຕອບໄປວ່າ ວັດ. ສິ່ງທີ່ເຫັນນີ້ກໍຄືວັດ. ຕໍ່ມາກໍໜີ ທຸຍ! ຕໍ່ມາກໍໄດ້ສົງໄສອີກວ່າ ການເບິ່ງເຫັນສິ່ງຕ່າງໆ ທິວທັດອັນກວ້າງໄກນີ້ ຄົນລາວເອີ້ນວ່າຫຍັງ? ຄົນແປພາສາກໍຕອບໄປວ່າ ຕາ. ສິ່ງທີ່ເຫັນນີ້ກໍຄືຕາ. ແລ້ວກໍໄດ້ເຫັນໄກ່ທີ່ໃຫ້ຄວາມອົບອຸ່ນກັບໄຂ່. ຄົນຕ່າງຊາດກໍໄດ້ສົງໄສອີກວ່າ ໄກ່ທີ່ໃຫ້ຄວາມອົບອຸ່ນກັບໄຂ່ ຄົນລາວເອີ້ນວ່າຫຍັງ? ຄົນແປພາສາກໍຕອບໄປວ່າ ຟັກ. ໄກ່ທີ່ໃຫ້ຄວາມອົບອຸ່ນກັບໄຂ່ ຄົນລາວເອີ້ນວ່າຟັກ. ໄກ່ກຳລັງຟັກໄຂ່. ຄົນຕ່າງຊາດກໍໄດ້ກັບປະເທດ. ໝູ່ເພື່ອນໄດ້ຖາມວ່າ ໄປປະເທດລາວໄດ້ພາສາລາວມາຈັກຄຳ? ແລ້ວເຂົາກໍຕອບໄປວ່າ ໄດ້ມາສາມຄຳ ວັດຕາຟັກ. Yes!